ພິທີເປີດຝຶກອົບຮົມຍົກສູງຄຸນນະພາບການຮຽນການສອນໃຫ້ພະນັກງານຄູອາຈານໂຮງຮຽນການເມືອງການປົກຄອງແຂວງໃນເງື່ອນໄຂໃໝ່ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 3 ກຸມພາ 2026 ທີ່ຫ້ອງປະຊຸມຂອງຕົນ ພາຍໃຕ້ການເປັນປະທານຮ່ວມຂອງທ່ານນາງ ອານົງ ຄັນທະຍົງ ຮອງຫົວໜ້າຄະນະບໍລິຫານສາດສະຖາບັນການເມືອງການປົກຄອງແຫ່ງຊາດ, ທ່ານ ຈົງຊົງ ຈົງເຕັງ ຫົວໜ້າໂຮງຮຽນການເມືອງການປົກຄອງແຂວງ, ມີບັນດາຄະນະນຳ, ວິທະຍາກອນ, ນັກສຳມະນາກອນ, ຄູອາຈານພາຍໃນໂຮງຮຽນເຂົ້າຮ່ວມ. ໃນການຈັດຝຶກອົບຮົມຄັ້ງນີ້, ບັນດານັກສຳມະນາກອນທີ່ເຂົ້າຮ່ວມແມ່ນຈະໄດ້ຮັບຟັງການບັນລະຍາຍສາມເອກະສານສຳຄັນຄື ຫົວຂໍ້ການຫັນເປັນດິຈິຕອນ AI, ຫົວຂໍ້ການປົກຄອງທ້ອງຖິ່ນ, ການຕ້ານການສໍ້ລາດບັງຫຼວງ ແລະ ບັນດາວຽກງານໃນດ້ານຕ່າງໆ ທີ່ຕິດພັນກັບການຮຽນການສອນຈຳນວນໜຶ່ງ. ຈຸດປະສົງໃນການຈັດຝຶກອົບຮົມໃນຄັ້ງນີ້ ກໍເພື່ອເປັນການສ້າງຄວາມຮັບຮູ້, ຄວາມສາມາດ, ທັກສະ ແລະ ເຕັກນິກທີ່ທັນສະໄໝ ໃຫ້ແກ່ຄະນະຄູອາຈານ, ພະນັກງານຫຼັກແຫຼ່ງທີ່ຮັບຜິດຊອບວຽກງານທີ່ກ່ຽວຂ້ອງ ສາມາດນຳເອົາບົດຮຽນຄວາມຮູ້ພື້ນຖານອັນສຳຄັນ ໝູນໃສ່ເຂົ້າໃນການຈັດຕັ້ງປະຕິບັດວຽກງານ, ເວົ້າລວມວ່າສະເພາະແມ່ນການຮຽນການສອນໃຫ້ສອດຄ່ອງກັບສະພາບຄວາມເປັນຈິງ, ກັບເງື່ອນໄຂໃໝ່, ເພື່ອແນໃສ່ເຮັດໃຫ້ການຈັດຕັ້ງປະຕິບັດການຮຽນການສອນຂອງສະຖາບັນການເມືອງການປົກຄອງແຫ່ງຊາດ ແລະ ໂຮງຮຽນການເມືອງການປົກຄອງແຂວງ ເພື່ອຮັບປະກັນໃຫ້ທຸກພາກສ່ວນສາມາດເຂົ້າເຖິງການນຳໃຊ້ ແລະ ໄດ້ຮັບຜົນປະໂຫຍດຈາກເຄື່ອງມືທີ່ທັນສະໄໝ ໃນການແກ້ໄຂບັນຫາໃຫ້ມີຄວາມວ່ອງໄວ, ພ້ອມທັງຮັບປະກັນໃຫ້ມີການປະຕິບັດລັດຖະທຳມະນູນ, ກົດໝາຍ ແລະ ແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ, ວຽກງານ ປກສ ປກຊ, ວຽກງານການຕ່າງປະເທດ ຕາມການແບ່ງຂັ້ນຄຸ້ມຄອງ ເພື່ອສ້າງເງື່ອນໄຂໃນການສ້າງລັດທີ່ປົກຄອງດ້ວຍກົດໝາຍ, ຫຼີກລ່ຽງພຶດຕິກຳທີ່ເປັນການສໍ້ລາດບັງຫຼວງ, ບໍ່ໃຫ້ຊັບສິນຂອງລັດລວມໝູ່ ແລະ ຂອງປະຊາຊົນຖືກເສຍຫາຍ ແລະ ນຳເອົາຜູ້ກະທຳຜິດມາດຳເນີນຄະດີ ແລະ ປົກປ້ອງຜູ້ບໍລິສຸດ, ແນໃສ່ຮັບປະກັນໃຫ້ອົງການລັດມີຄວາມໂປ່ງໃສ, ເຂັ້ມແຂງ, ເດັດຂາດ ແລະ ສາມາດກວດສອບໄດ້.